ມື້ນີ້ເຮົາກໍຊິມາເຮັດແໜມເນືອງກິນເນາະ, ກໍຊິມາປະສົມຊີ້ນກັນກ່ອນເລີຍ. ກໍຊິໃຊ້ເປັນຊີ້ນໝູບົດຕິດມັນ, ປຸງລົດຊາດດ້ວຍເກືອ, ແປ້ງນົວ, ນ້ຳຕານ, ນ້ຳປາ, ພິກໄທ, ແປ້ງຟູ, ແປ້ງສິງກະໂປ, ກະທຽມ ແລະ ນ້ຳທຳມະດາເຢັນຈັດເນາະ. ແລ້ວກໍນວດສ່ວນປະສົມທຸກຢ່າງໃຫ້ເຂົ້າກັນດີເລີຍເນາະ. ຫຼັງຈາກເຮົານວດສ່ວນປະສົມທຸກຢ່າງເຂົ້າກັນດີແບບນີ້ແລ້ວ, ເຮົາກໍຈະເອົາໃສ່ຖົງແພັກໄປໄວ້ໃນຊ່ອງຟຣີດເລີຍເນາະ, ໃຫ້ມັນແຂງຕົວກ່ອນ ແລ້ວຈຶ່ງຄ່ອຍເອົາມາບົດອີກຕື່ມລອບໜຶ່ງເດີທຸກຄົນ. ຊີ້ນທີ່ເຮົາເອົາແຊ່ຊ່ອງແຂງໄວ້ນະ, ເຮົາຈະເອົາອອກມາບົດແລ້ວເນາະ, ໃຫ້ມັນບິດໄດ້ງ່າຍຈັ່ງຊີ້ ແລ້ວເຮົາກໍເອົາມາໃສ່ເຄື່ອງບົດ. ແລ້ວແຕ່ເຄື່ອງບົດຂອງແຕ່ລະຄົນຈະນ້ອຍຫຼືໃຫຍ່ເນາະ. ມອງເອລິນ ເອລິນເຮັດໂລໜຶ່ງກໍຊິແບ່ງເຮັດສອງຖົງເນາະ, ເຮັດຖົງລະເຄິ່ງກິໂລ, ບົດສອງລອບແບບນີ້ລະທຸກຄົນ. ແລ້ວເຮົາກໍຊິບົດໄປຈົນວ່າໃຫ້ເນື້ອຂອງເຮົາມັນນຽນດີເລີຍເນາະ. ນີ້ເດ້ ຫຼັງຈາກເຮົາບົດແລ້ວ ເຮົາກໍຈະໄດ້ເນື້ອນຽນໆແບບນີ້ເນາະ, ຈະໄດ້ເນື້ອແໜມເນືອງນຽນໆແບບຊີ້ເລີຍທຸກຄົນ. ແລ້ວບັດນີ້ເຮົາກໍຊິມາປັ້ນກັນເນາະ, ແລ້ວແຕ່ເທັກນິກຂອງໃຜຂອງມັນເລີຍເນາະ. ມາມອງເອລິນ ເອລິນກໍຈະໃຊ້ວິທີນີ້ເນາະ, ໃຊ້ເປັນຖົງຢາງ ແລ້ວກໍທານ້ຳມັນລົງໄປຖົງຢາງນິດໜຶ່ງ ເພື່ອບໍ່ໃຫ້ມັນຕິດຖົງຢາງເນາະ. ຕັກຊີ້ນມາໃສ່ເລີຍເນາະ, ແລ້ວກໍຊິໃຊ້ເປັນອີກຕື່ມຖົງຢາງຟາງໜຶ່ງ ກົດທັບໄປແບບຊີ້ເລີຍທຸກຄົນ. ເຮັດງ່າຍໆ ຜູ້ໃດມັກຜູ້ໃດກໍຈັດເອງເນາະ. ເຮົາກໍຈະໄດ້ແບບນີ້ເນາະທຸກຄົນເນາະ. ນີ້ເດ້ທຸກຄົນ ເຮົາປັ້ນແລ້ວລຽບຮ້ອຍ ກໍຈະໄດ້ສົມໜ້າຕາແບບນີ້ເນາະ, ແລ້ວເຮົາກໍເອົາໄປປີ້ງກັນເລີຍ. ແລ້ວເຮົາກໍຈະເອົາມາໃສ່ເຕົາແອຟຣາຍເຢີ ຫຼືຈະເອົາໃສ່ເຕົາອົບກໍໄດ້ເນາະ, ແລ້ວກໍປີ້ງໄປຈົນວ່າແໜມເນືອງຂອງເຮົາມັນຈະສຸກດີເລີຍເນາະທຸກຄົນເນາະ. ຕອນນີ້ແໜມເນືອງຂອງເຮົາກໍປີ້ງໄດ້ແລ້ວເນາະ, ສຸກແລ້ວເນາະທຸກຄົນ. ກໍຈະໄດ້ສົມໜ້າຕາແບບນີ້ເນາະ. ນີ້ ສົມໜ້າຕາແໜມເນືອງຂອງເຮົາອົບແລ້ວ ກໍຈະໄດ້ສີສັນສວຍງາມໜ້າແຊບແບບນີ້ເລີຍເນາະທຸກຄົນເນາະ. ນີ້ ນີ້ ໜ້າແຊບ ຫອມໆ ທຸກຄົນ. ປີ້ງແໜມເນືອງໃຫ້ແລ້ວທຸກຄົນ, ໃຫ້ມາຫັ່ນໃຫ້ເບິ່ງ. ນີ້ເດ້ ເນື້ອແໜມເນືອງ ເດ້ງໆ ແຊບໆ ຫອມໆ ມາເດີ ໃຜຊິກິນນຳກັນນະ. ແຊບຄັກທຸກຄົນ. ຈັດຈານແລ້ວລຽບຮ້ອຍເນາະ, ກໍຈະໄດ້ສົມໜ້າຕາຊຸດພັນແໜມເນືອງແຊບໆ ແບບນີ້ແຫຼະເນາະທຸກຄົນເນາະ. ມາເດີທຸກຄົນ ມາກິນພັນແໜມເນືອງນຳກັນເນາະ. ແຊງເຂົ້າ ພັນແໜມເນືອງຫາເຮັດແລ້ວ ເຮົາກໍຊິມີໃບແໜມ ໃບແໜມ ເອົາມາຈຸ່ມໃສ່ນ້ຳແບບນີ້ເນາະ. ນີ້ ແລ້ວເຮົາກໍຊິມາພັນກັນເລີຍ, ກໍຊິໃຊ້ເປັນຜັກສະຫຼັດ ຕາມຜັກທີ່ເຮົາຕຽມໄວ້ນີ້ແຫຼະເນາະ, ສະລະແໜ່, ໂຫລະພາ, ຜັກຫອມ, ຜັກບົ່ວໃບ, ເຂົ້າປຸ້ນ, ກະທຽມ ແລ້ວກະແໜມເນືອງເນາະ, ໃສ່ລົງໄປໄວ້ຊີ້. ແລ້ວເຮົາກໍຊິພັນຫໍ່ມ້ວນເຂົ້າໄປຊີ້ເລີຍ. ເດ້ ຈະໄດ້ແບບນີ້ເນາະ. ແລ້ວກໍຈະມີນ້ຳຈິ້ມ, ນ້ຳຈິ້ມນີ້ກໍເຮັດເອົາເອງ, ໃສ່ຖົ່ວດິນ ແລ້ວກໍກະທຽມ, ໝາກເຜັດ ແລ້ວກໍກິນເນາະທຸກຄົນເນາະ. ແຊບໆເນາະ ແຊບຄັກທຸກຄົນ. ແຊບຫຼາຍທຸກຄົນ ຫອມໆ ແຊບຄັກ ສຸດຍອດເລີຍ.